ລັດປະຕິຮູບລັດວິສາຫະກິດສີ່ແຫ່ງ, ໂຄແມັກ ສະເໜີຂໍຖືຫຸ້ນການບິນລາວ 51%. ນັບແຕ່ປີ 2022 ເປັນຕົ້ນມາ, ລັດໄດ້ພະຍາຍາມປະຕິຮູບບັນດາລັດວິສາຫະກິດລັດໃຫ້ດຳເນີນທຸລະກິດຢ່າງມີຜົນກຳໄລ, ໂດຍການປະຕິຮູບໄດ້ປັບປຸງທາງດ້ານກົນຈັກການຈັດຕັ້ງ ເພື່ອຍົກສູງປະສິດທິພາບ, ປະສິດທິຜົນໃນການດຳເນີນທຸລະກິດ, ປະຕິຮູບລັດວິສາຫະກິດຮອບດ້ານ ເປັນຕົ້ນ ກົນໄກນະໂຍບາຍ, ໂຄງສ້າງການຈັດຕັ້ງບຸກຄະລາກອນ, ສ້າງຄວາມເຂັ້ມແຂງໃຫ້ຕົນເອງ, ກຸ້ມຕົນເອງ ເພື່ອສາມາດແຂ່ງຂັນໃນພາກພື້ນ ແລະ ສາກົນ, ເອົາໃຈໃສ່ລົງເລິກດ້ານການບັນຊີ, ການເງິນ ໃຫ້ຈະແຈ້ງ, ໃຫ້ແຍກລາຍລະອຽດ, ການເຄື່ອນໄຫວໃຫ້ກຸ້ມຕົນເອງໄປສູ່ການຊ່ວຍໜູນ, ຊ່ວຍລັດ, ຫຼຸດລາຍຈ່າຍທີ່ບໍ່ຈຳເປັນ, ຂະຫຍາຍການຜະລິດ, ສ້າງການປ່ຽນແປງໃໝ່ຢ່າງຮອບດ້ານ. ການປະຕິຮູບແຕ່ລະທິດທາງ ເອົາໃຈໃສ່ຄົ້ນຄວ້າທາງດ້ານງົບປະມານ, ເຫັນໄດ້ຄວາມຈຳເປັນໃນການປະຕິຮູບແກ້ໄຂຢ່າງພາວະວິໄສ ແລະ ມີວິທະຍາສາດ, ເອົາໃຈໃສ່ປັບປຸງໃຫ້ສອດຄ່ອງກັບລະບຽບກົດໝາຍ. ຕາມການລາຍງານລ່າສຸດຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ຕໍ່ກອງປະຊຸມສະພາໃນວັນທີ 9 ເດືອນມິຖຸນາ 2025 ນີ້ວ່າ, ລັດແມ່ນໄດ້ສຸມໃສ່ປັບປຸງສີ່ລັດວິສາຫະກິດໃຫຍ່ ແລະ ສຳຄັນຄື ລັດວິສາຫະກິດໄຟຟ້າລາວ, ລັດວິສາຫະກິດການບິນລາວ, ລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ທະນາຄານນະໂຍບາຍ. ໃນນີ້, ລັດວິສາຫະກິດໄຟຟ້າລາວໄດ້ສືບຕໍ່ປະຕິບັດແຜນປະຕິຮູບທີ່ໄດ້ຮັບຮອງຜ່ານມາໃນໄລຍະປີ 2022 ແຕ່ໄດ້ມີການປັບປຸງຄືນບາງແຜນງານ ເພື່ອໃຫ້ແທດເໝາະກັບສະພາບການປ່ຽນແປງແຕ່ລະໄລຍະ. ໂດຍໄດ້ສຸມໃສ່ສ້າງລາຍຮັບຈາກທຸກທ່າແຮງ, ທັງທາງກົງ ແລະ ທາງອ້ອມ, ທັງຕັດລາຍຈ່າຍທີ່ບໍ່ຈຳເປັນອອກ, ປັບປຸງລະບົບລະບຽບການຄຸ້ມຄອງດ້ານການເງິນການບັນຊີໃຫ້ມີຄວາມໂປ່ງໃສ, ກວດສອບໄດ້. ພ້ອມກັນນັ້ນ, ກໍໄດ້ປັບປຸງສະພາບໍລິຫານ ແລະ ຄະນະອຳນວຍການຄືນໃໝ່. ລັດວິສາຫະກິດການບິນລາວໄດ້ສຸມໃສ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບລັດວິສາຫະກິດຂອງ ສປ ຈີນ, ບໍລິສັດໂຄແມັກ ຕາມການຕົກລົງ ແລະ ຊີ້ນຳຂອງກົມການເມືອງສູນກາງພັກ. ປັດຈຸບັນພວມເລັ່ງໃຫ້ບໍລິສັດກວດສອບເອກະລາດມາກວດ ແລະ ຢັ້ງຢືນມູນຄ່າຊັບສິນຂອງລັດວິສາຫະກິດການບິນລາວ. ພວມຄົ້ນຄວ້າພິຈາລະນາການສະເໜີຂອງບໍລິສັດໂຄແມັກ ໃນການຮ່ວມທຶນຢ່າງຮອບຄອບ, ເປັນຕົ້ນ ການສະເໜີເປັນຜູ້ຖືຫຸ້ນໃນອັດຕາ 51%, ສະເໜີໃຫ້ນຳໃຊ້ເຮືອບິນທີ່ເປັນຜະລິດຕະພັນຂອງບໍລິສັດໂຄແມັກເຂົ້າໃນການດຳເນີນທຸລະກິດໃນການໃຫ້ບໍລິການການບິນ ແລະ ສະເໜີໃຫ້ຍົກໜີ້ຜ່ານມາອອກຈາກບັນຊີຂອງການບິນລາວ. ລັດວິສາຫະກິດເຊື້ອໄຟລາວໄດ້ສຸມໃສ່ຄົ້ນຄວ້າການຫັນລັດວິສາຫະກິດເຊື້ອໄຟລາວ ເປັນລັດຮ່ວມທຶນກັບເອກະຊົນທີ່ມີຄວາມເຂັ້ມແຂງ, ແຕ່ລັດຕ້ອງຖືຫຸ້ນຢ່າງໜ້ອຍ 51% ຂຶ້ນໄປ. ປັດຈຸບັນພວມສຸມໃສ່ປະເມີນຊັບສິນຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ເພື່ອເປັນພື້ນຖານໃນການກຳນົດຮູບແບບ ແລະ ອັດຕາການຮ່ວມທຶນ. ສຳລັບທະນາຄານນະໂຍບາຍ ຈະປ່ຽນຊື່ເປັນທະນາຄານພັດທະນາຊົນນະບົດ, ເຊິ່ງມີພາລະບົດບາດໃຫ້ບໍລິການຮັບຝາກເງິນ, ສະໜອງສິນເຊື່ອ ແລະ ຜະລິດຕະພັນອື່ນໆ. ປັດຈຸບັນພວມຂຸ້ນຂ້ຽວປັບປຸງລະບົບການກະກຽມຄວາມພ້ອມດ້ານຕ່າງໆ, ເຊິ່ງຄາດວ່າຈະໃຫ້ສຳເລັດ ແລະ ທັນເປີດບໍລິການໃນປີ 2025 ນີ້. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.